ພະເຈົ້າກະຊື່ ສົມຈັນເນາະ ຈິນດາລາ ຮອງຫົວໜ້າພະແນກການເງິນ ໃນນາມເປັນຄະນະພັກຮາກຖານ ເປັນເລຂາໜ່ວຍພັກ ເປັນຮອງຫົວໜ້າພະແນກການເງິນ. ສະພາບຈຸດພິເສດ ແລະ ພູມສັນຖານຂອງແຂວງຫຼວງນ້ຳທາເຮົານີ້ ກະຖືວ່າແຂວງຫຼວງນ້ຳທາພວກເຮົານີ້ກະຕັ້ງຢູ່ພາກຕາເວັນຕົກສຽງເໜືອຂອງ ສປປ ລາວ ມີຊາຍແດນຕິດກັບຈີນ ຕິດກັບແຂວງບໍ່ແກ້ວ ຕິດກັບແຂວງອຸດົມໄຊ ຕິດກັບປະເທດມຽນມາ. ຖືວ່າພວກເຮົາມີປະຕູດ່ານນີ້ຢູ່ຫ້າດ່ານ ມີດ່ານສາກົນໜຶ່ງດ່ານ ຄືດ່ານບໍ່ເຕັນເຮົານີ້ ກະເປັນທ່າແຮງສຳຄັນໜຶ່ງຂອງດ້ານລາຍຮັບຂອງຂະແໜງການເງິນ. ມີທາງລົດໄຟຜ່ານຫັ້ນແຫຼະ ຢູ່ໃນດ່ານບໍ່ເຕັນນີ້ພ້ອມກັນ. ການຈັດຕັ້ງປະຕິບັດແຜນງົບປະມານນີ້ ປີ 2024 ນີ້ ຖືວ່າດ້ານລາຍຮັບງົບປະມານສູນກາງທ້ອງຖິ່ນນີ້ ພວກເຮົາກະໄດ້ຮັບແຜນທັງໝົດ 1,600 ກວ່າຕື້. ຖືວ່າພວກເຮົາປະຕິບັດໄດ້ 2,700 ກວ່າຕື້ ຖືວ່າເທົ່າກັບ 171 ກວ່າເປີເຊັນ. ທຽບໃສ່ປີຜ່ານມານີ້ກະເພີ່ມຂຶ້ນ 86 ກວ່າເປີເຊັນ. ຢູ່ໃນນີ້ລາຍຮັບສູນກາງນີ້ກະເປັນລາຍຮັບຂອງຂະແໜງພາສີ ຖືວ່າປະຕິບັດໄດ້ 2,116 ກວ່າຕື້ ເທົ່າກັບ 176 ເປີເຊັນ. ອັນນີ້ຖືວ່າພວກເຮົາໄດ້ ສຳລັບລາຍຮັບທ້ອງຖິ່ນນີ້ປະຕິບັດໄດ້ 191 ຖືວ່າເທົ່າກັບ 126 ເປີເຊັນຂອງແຜນປີ ແລ້ວກະທຽບທີ່ປີຜ່ານມານີ້ກະເພີ່ມຂຶ້ນ 23 ກວ່າເປີເຊັນ. ສຳລັບລາຍຈ່າຍງົບປະມານນີ້ກະຖືວ່າປີ 2024 ນີ້ປະຕິບັດໄດ້ 434 ຕື້ ຖືວ່າເທົ່າກັບ 99.22 ເປີເຊັນຂອງແຜນການປີ. ສຳລັບການດຸ່ນດ່ຽງງົບປະມານນີ້ ຍ້ອນວ່າພວກເຮົາກະຍັງເປັນແຂວງຂາດດຸນຢູ່ ເມື່ອເປັນນັ້ນໃນປີຜ່ານມານີ້ ສູນກາງກະໄດ້ດຸ່ນດ່ຽງໃຫ້ພວກເຮົາຕາມແຜນຫັ້ນແຫຼະ ຖືວ່າພວກເຮົາໄດ້ 100 ເປີເຊັນ ໃນເປັນເງິນ 261 ກວ່າຕື້. ສຳລັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນນີ້ ຖືວ່າພວກເຮົາກະໄດ້ປະຕິບັດຕາມທິດຊີ້ນຳນິຕິກຳຕ່າງໆນະ ໂດຍສະເພາະແມ່ນປະຕິບັດສາມຫຼັກການພື້ນຖານ ຄືຮັບປະກັນຄວາມເຂັ້ມງວດເດັດຂາດ, ຮັບປະກັນຄວາມໂປ່ງໃສ, ຮັບປະກັນຫຼັກການວິທະຍາສາດວິຊາການ. ສາມວຽກງານຈຸດສຸມ ແມ່ນສຸມມາດຕະການຄຸ້ມຄອງລາຍຮັບຕາມຄຳສັ່ງເລກທີ 18 ທລຍ ນີ້ ແລະ ມາດຕະການປະຢັດຕ້ານການຟຸມເຟືອຍ ຕາມດຳລັດເລກທີ 205 ນີ້ ທລບ ນີ້. ແລ້ວສຳລັບແຜນລາຍຮັບງົບປະມານປີ 2025 ນີ້ ກະຖືວ່າແຜນລາຍຮັບນີ້ສູນກາງກະມອບໃຫ້ທ້ອງຖິ່ນນີ້ກະເພີ່ມຂຶ້ນ ເມື່ອທຽບໃສ່ແຜນປີ 2024 ນີ້ກະເພີ່ມຂຶ້ນ 86 ເປີເຊັນພຸ້ນເດ້. ແລ້ວສຳລັບແຜນລາຍຈ່າຍນີ້ປີ 2025 ນີ້ ດ້ານແຜນນີ້ກະວ່າເພີ່ມຂຶ້ນຈາກປີກາຍ 538 ກວ່າຕື້ ທຽບໃສ່ແຜນດັດແກ້ນີ້ເພີ່ມຂຶ້ນຢູ່ເກືອບ 23 ເປີເຊັນ. ສຳລັບການດຸ່ນດ່ຽງງົບປະມານນີ້ ຖືວ່າແຂວງພວກເຮົາກະຍັງສືບຕໍ່ເປັນແຂວງຂາດດຸນຢູ່ ໃນປີ 2025 ນີ້ກະເພິ່ນກະມີແຜນດຸ່ນດ່ຽງໃຫ້ພວກເຮົານີ້ 292 ກວ່າຕື້. ມາດຕະການຈັດຕັ້ງປະຕິບັດນີ້ ເຮົາກະໄດ້ ໝາຍຄວາມວ່າ ອັນທີໜຶ່ງກະແມ່ນຄະນະພັກຄະນະນຳ ຕ້ອງສຶກສາອົບຮົມທາງດ້ານການເມືອງແນວຄິດນີ້ແຫຼະ ໃຫ້ພະນັກງານລັດຖະກອນໃຫ້ມີຄວາມອຸ່ນອຽງທຸ່ນທ່ຽງ ມີຄວາມສະຫງົບ ເຄົາລົບປະຕິບັດລະບຽບກົດໝາຍ ປະຕິບັດແຜນການແຜນງານຕ່າງໆໃຫ້ບັນລຸ. ສອງມາກະຜັນຂະຫຍາຍບັນດາມະຕິຄຳສັ່ງນິຕິກຳ ຕິດພັນກັບວາລະແຫ່ງຊາດ ແຜນຍຸດທະສາດ ແຜນການເຄື່ອນໄຫວວຽກງານປະຈຳປີ ມາເປັນແຜນວິຊາສະເພາະ ຫັນວຽກງານການເງິນໄປສູ່ທັນສະໄໝ. ອັນນີ້ຄວາມຈິງນີ້ພວກເຮົາກະມີເວົ້າວ່າກັນເຮັດມາຫຼາຍປີແລ້ວເນາະ ກະຈຶ່ງຕ້ອງສືບຕໍ່. ໂຕນີ້ກະເປັນວຽກງານຈຸດສຸມຂອງຂະແໜງການເງິນເຮົາແລ້ວ. ອັນນີ້ຂ້າພະເຈົ້າໃນນາມການນຳຂອງພະແນກການເງິນ ກະຄືຮອງຫົວໜ້າພະແນກການເງິນນີ້ ກະຂໍຮຽກຮ້ອງມາຍັງທຸກພາກສ່ວນນັ້ນແຫຼະ ທຸກທຸລະກິດ ທັງພາກລັດ ເອກະຊົນ ບັນດາຫົວໜ່ວຍທຸລະກິດ ຜູ້ປະກອບການພາຍໃນແຂວງນີ້ ກະໃຫ້ການຮ່ວມມືປະຕິບັດພັນທະຂອງຕົນຕາມລະບຽບກົດໝາຍ ລະບຽບການຕ່າງໆ ໂດຍການຊຳລະຜ່ານທະນາຄານ ແຈ້ງມອບດ້ວຍຕົນເອງນີ້ໃຫ້ຖືກຕ້ອງຄົບຖ້ວນຕາມລະບຽບການ ແລະ ທັນກຳນົດເວລາ. ຖືວ່າອັນນີ້ກະຢາກຮຽກຮ້ອງໃຫ້ສັງຄົມເຮົານີ້ມີຄວາມຮ່ວມໄມ້ຮ່ວມມືປະຕິບັດນຳກັນ. ມີຄຳເຫັນແນວນັ້ນ. ຂໍຂອບໃຈ.